ສະບາຍດີ ແລະ ຢູ່ໃນຄລິບນີ້ເນາະ ເຮົາຈະມາຕໍ່ໃນສ່ວນຂອງ Part of Speech ຊຶ່ງຢູ່ໃນຄລິບນີ້ເຮົາຈະມາເວົ້າເຖິງຕົວທີສາມເນາະ ກໍຄືກ່ອນໜ້ານັ້ນເຮົາເວົ້າໄປແລ້ວ noun ເນາະ pronoun ຄຳນາມ ຄຳແທນນາມ ແລະ ມື້ນີ້ເຮົາຈະມາເວົ້າກ່ຽວກັບຄຳກຳມະ ກໍຄື verb ເນາະ ຊຶ່ງເປັນສ່ວນທີສາມຂອງ Part of Speech ໃນທັງໝົດຂອງແປດພາກສ່ວນເນາະ ແລະ ຢູ່ໃນ EP ນີ້ເຮົາຈະມາເວົ້າເລື່ອງຂອງຄຳກຳມະວ່າ ຄຳກຳມະນັ້ນໝາຍເຖິງຄຳແບບໃດເນາະ ແລ້ວເວລາທີ່ເຮົາໄປໃຊ້ຢູ່ໃນປະໂຫຍກນັ້ນ ຄຳກຳມະມັນຢູ່ບ່ອນໃດແດ່ຂອງປະໂຫຍກເນາະ ດຽວເຮົາຈະໄປເບິ່ງລາຍລະອຽດນຳກັນ. ແລະ ສຳລັບຄຳກຳມະເນາະ ກໍບໍ່ຄ່ອຍຈະມີການໃຊ້ທີ່ຊັບຊ້ອນອີ່ຫຍັງຫຼາຍຄືກັບຄຳອື່ນໆເນາະ ຄືເຮົາໄດ້ຮຽນກ່ຽວກັບຄຳນາມມາແລ້ວ ຊຶ່ງຄຳນາມເຮົາໄດ້ຮຽນມາ ມັນມີສອງການໃຊ້ເນາະ ໜຶ່ງ ປະໄວ້ໜ້າ verb ເປັນ subject ແລະ ປະໄວ້ຫຼັງ verb ເປັນ object ສ່ວນ pronoun ເຮົາກໍຮຽນໄປລຽບຮ້ອຍລະ ກໍຄືປະໄວ້ໜ້າ verb ເປັນ subject ແລະ ປະໄວ້ຫຼັງ verb ເປັນ object ຊຶ່ງການໃຊ້ຂອງຄຳນາມ ແລະ ຄຳແທນນາມນັ້ນ ຄືກັນເລີຍເນາະ ກໍຄືສາມາດເປັນໄດ້ທັງ subject ແລະ ເປັນໄດ້ທັງ object ສ່ວນຄຳກຳມະນັ້ນ ໝາຍເຖິງຄຳທີ່ໃຊ້ສະແດງອາການເຄື່ອນເໜັງເນາະ ຂອງຕົວປະທານທີ່ສະແດງອອກມາ. ຖ້າຈະເວົ້າໃຫ້ເຂົ້າໃຈກັນງ່າຍໆ ກໍຄືຄຳກຳມະໝາຍເຖິງຄຳທີ່ ຖ້າວ່າເຮົາຮຽນຄຳສັບຈາກ dictionary ເນາະ ຫຼືວ່າເຮົາຕ້ອງການທີ່ຈະໄຈ້ແຍກວ່າຄຳທີ່ເຮົາຮຽນມາ ຄຳທີ່ເຮົາທ່ອງມານັ້ນ ໝາຍເຖິງຄຳແມ່ນຫຍັງນັ້ນ ຄຳກຳມະນັ້ນໝາຍເຖິງຄຳທີ່ເວລາແປເປັນພາສາລາວແລ້ວ ມັນຈະໝາຍເຖິງການເຄື່ອນເໜັງເນາະ ເຊັ່ນຕົວຢ່າງວ່າກິນ ແນ່ນອນວ່າກິນໝາຍເຖິງການເຄື່ອນເໜັງເນາະ ອາການເຄື່ອນເໜັງຕ່າງໆ ແລ່ນ ຍ່າງ ນອນ. ສະນັ້ນຄຳທີ່ມີການເຄື່ອນເໜັງແບບນີ້ ຫຼືເຮົາເອີ້ນວ່າເປັນຄຳທີ່ສະແດງອາການເຄື່ອນເໜັງຂອງຕົວປະທານເນາະ ຂອງ subject ເຮົາຈະເອີ້ນມັນວ່າແມ່ນ verb ເນາະ ຫຼືວ່າເອີ້ນວ່າຄຳກຳມະ. ສະນັ້ນມັນສຳຄັນຫຼາຍເວລາທີ່ເຮົາທ່ອງຄຳສັບ ແລ້ວເຮົາຕ້ອງໄດ້ໄຈ້ແຍກໃຫ້ມັນໄດ້ວ່າ ອັນນີ້ແມ່ນຄຳນາມ ອັນນີ້ແມ່ນຄຳແທນນາມ ອັນນີ້ແມ່ນຄຳກຳມະ ເພາະວ່າສິ່ງເຫຼົ່ານີ້ຖືວ່າມັນເປັນສິ່ງທີ່ສຳຄັນທີ່ເຮົາຈະໄຈ້ແຍກເວລາທີ່ເອົາໄປໃຊ້ໃນປະໂຫຍກ ເວລາທີ່ເຮົາເອົາໄປແຕ່ງປະໂຫຍກຍາວໆເນາະ ຊຶ່ງເຮົາຕ້ອງຮູ້ວ່າເວລາທີ່ແຕ່ງເປັນປະໂຫຍກແລ້ວ ເຮົາຈະປະໄວ້ບ່ອນໃດຂອງປະໂຫຍກ. ສະນັ້ນເມື່ອເຮົາເຂົ້າໃຈຫຼັກການພື້ນຖານພວກນີ້ແລ້ວ ເວລາແຕ່ງປະໂຫຍກບໍ່ໄດ້ຍາກເນາະ ຫຼືວ່າແຕ່ງເລື່ອງຫຍັງກໍແລ້ວແຕ່ ຄຳວ່າເລື່ອງເນາະ ຫຼືວ່າເຮົາເອີ້ນວ່າ story ຫຼືວ່າເປັນອີ່ຫຍັງກໍແລ້ວແຕ່ທີ່ເຮົາແຕ່ງຍາວໆນັ້ນ ມັນຍາວຍ້ອນວ່າເຮົາເອົາຫຼາຍໆປະໂຫຍກມາຕໍ່ກັນເນາະ ໝົດປະໂຫຍກນີ້ຈ້ຳເມັດຕໍ່ປະໂຫຍກໃໝ່ກາຍເປັນເລື່ອງ. ສະນັ້ນຖ້າເວົ້າຄວາມຈິງແລ້ວມັນກໍຢູ່ກັບ subject ບວກ verb ເນາະ ບວກ object ອີ່ຫຍັງໄປແບບນັ້ນຫັ້ນແຫຼະ. ສະນັ້ນສຳຄັນລະແມ່ນເຮົາຕ້ອງພະຍາຍາມໄຈ້ແຍກໃຫ້ໄດ້ວ່າຄຳຕ່າງໆນັ້ນໝາຍເຖິງຄຳຫຍັງເນາະ ຄວາມໝາຍຂອງມັນ ແລະ ປະເພດຂອງມັນເນາະ. verb ເນາະ ຕົວຫຍໍ້ຂອງມັນຈະເປັນຕົວ V ຊຶ່ງຄວາມໝາຍຂອງມັນກໍຄືຄຳທີ່ສະແດງການເຄື່ອນເໜັງເນາະ. ລອງໄປເບິ່ງເນາະວ່າເວລາເຮົາແປເປັນພາສາລາວແລ້ວມັນເຄື່ອນເໜັງບໍ່. ເຊັ່ນຕົວຢ່າງວ່າຍ່າງເນາະ walk ແນ່ນອນວ່າຍ່າງໝາຍເຖິງການເຄື່ອນເໜັງຈາກຈຸດໜຶ່ງໄປອີກຈຸດໜຶ່ງ. go ກໍເຊັ່ນດຽວກັນເນາະ ແປວ່າໄປ. sleep ແປວ່ານອນເນາະ speak ແປວ່າເວົ້າ. ສະນັ້ນຄຳເຫຼົ່ານີ້ໝາຍເຖິງຄຳທີ່ເຮົາຕ້ອງໄດ້ ເວລາແປລາວແລ້ວມັນຈະສະແດງອາການເຄື່ອນເໜັງໂລດເນາະ ເບິ່ງ ຫຼືວ່າແລ່ນອີ່ຫຍັງກໍແລ້ວແຕ່. ຖັດມາກໍຄືໃນພາສາອັງກິດເນາະ ຄຳກຳມະຈະມີແຕ່ພຽງການໃຊ້ດຽວເທົ່ານັ້ນເນາະ ຈື່ງ່າຍໆເລີຍ. ຄຳກຳມະນັ້ນຈະວາງໄວ້ຫຼັງຂອງ subject ເນາະ ວາງໄວ້ຫຼັງຂອງຄຳຕົວຕັ້ງ ປະໄວ້ຫຼັງຂອງ subject ກໍຄື subject ຈະບວກໃຫ້ verb ໝາຍຄວາມວ່າ verb ຈະຢູ່ບ່ອນໃດບໍ່ໄດ້ແລ້ວເນາະ ຕ້ອງຢູ່ຫຼັງຂອງ subject ເທົ່ານັ້ນເນາະ. ອັນນີ້ຖືວ່າເປັນຫຼັກການພື້ນຖານທີ່ຕ້ອງເຂົ້າໃຈເລີຍວ່າ verb ມີການໃຊ້ດຽວ ຄືຢູ່ຫຼັງຂອງ subject ເປັນຕົວທີ່ບອກວ່າ subject ສະແດງຫຍັງອອກມາເນາະ. ຍົກຕົວຢ່າງ He sleeps late every day ລາວນອນເດິກທຸກໆມື້ເລີຍເນາະ. sleep ໃນທີ່ນີ້ຈະຢູ່ຫຼັງຂອງ he ເນາະ. sleep ມີ s ເນາະ ເປັນຫຍັງຈຶ່ງມີ s ເພາະວ່າເມື່ອໃດກໍຕາມທີ່ຕົວປະທານເນາະເປັນ he she it ຫຼືເຮົາເອີ້ນວ່າເປັນບຸລຸດທີສາມ verb ທຸກໂຕນັ້ນຈະຕ້ອງໄດ້ຕື່ມ s ເນາະ. ເຂົາເອີ້ນວ່າ verb ໜ້ອຍເນາະ. ໂຕນີ້ດຽວຈະໄປຂະຫຍາຍຄວາມອີກບາດໜຶ່ງວ່າ ບຸລຸດທີໜຶ່ງ ບຸລຸດທີສອງ ບຸລຸດທີສາມນີ້ເປັນແບບໃດເນາະ. ດຽວຈະເຮັດເປັນວິດີໂອອັນໜຶ່ງແຍກໃຫ້ຕ່າງຫາກ. ແລ້ວ verb ທີ່ຕື່ມ s ໝາຍເຖິງ verb ແມ່ນຫຍັງ verb ທີ່ບໍ່ຕື່ມ s ໝາຍເຖິງ verb ຈັ່ງໃດເນາະ. ຊຶ່ງຫຼາຍໆຄົນອາດຈະເຂົ້າໃຈໄດ້ວ່າຄຳນາມເວລາຕື່ມ s ໝາຍເຖິງຄຳນາມຈຳນວນຫຼາຍ, ຄຳນາມທີ່ບໍ່ມີ s ເນາະ ໝາຍເຖິງຄຳນາມຈຳນວນໜ້ອຍ, ໝາຍເຖິງນາມທີ່ນັບໄດ້ເນາະ. ສ່ວນ verb ທີ່ຕື່ມ s ໝາຍເຖິງ verb ແບບໃດເນາະ ແລະ verb ທີ່ບໍ່ມີ s ໝາຍເຖິງ verb ແບບໃດ ຫຼາຍໆຄົນອາດຈະຍັງບໍ່ເຂົ້າໃຈ. ດຽວຈະເຮັດອີກເປັນຄລິບໜຶ່ງເນາະ ມາອະທິບາຍໃຫ້. ປະຕູໄຊເນາະ stands on the heart of Vientiane ປະຕູໄຊຕັ້ງຢູ່ໃຈກາງນະຄອນຫຼວງເນາະ. Verb ຈະຢູ່ຫຼັງຂອງ subject ຄືເກົ່າເນາະ. Practice makes you perfect ການຝຶກຊ້ອມຈະເຮັດໃຫ້ເຈົ້ານັ້ນສົມບູນແບບຂຶ້ນເນາະ. Make ຈະຢູ່ຫຼັງຂອງ practice ເນາະ. Practice ນີ້ເປັນຄຳນາມເນາະ ແປວ່າການຝຶກຊ້ອມ. We always help each other ໝາຍຄວາມວ່າພວກເຮົານີ້ຈະຊ່ວຍເຫຼືອກັນຢູ່ຕະຫຼອດ. We ເປັນ subject ເນາະ. Always ໝາຍເຖິງຫຍັງ? Always ເປັນຄຳກຳມະວິເສດເນາະ. ຄຳກຳມະວິເສດ ດຽວໄປຮອດບົດຂອງຄຳກຳມະວິເສດຈະອະທິບາຍອີກບາດໜຶ່ງເນາະ. Always ເປັນຄຳກຳມະວິເສດທີ່ສາມາດປະໄວ້ຫຼັງຂອງ subject ໄດ້ ຫຼືເອົາປະໄວ້ໜ້າ verb ໄດ້ ເຊິ່ງໂຕນີ້ຈະເປັນກໍລະນີຂອງ adverb ເທົ່ານັ້ນເນາະ. ຈະມີແຕ່ຂອງຄຳກຳມະວິເສດ. ດຽວໄປຮອດບົດຂອງກຳມະວິເສດ ເຮົາຈະເຂົ້າໃຈເລີຍວ່າເປັນຫຍັງຄຳເຫຼົ່ານີ້ສາມາດມາປະໄວ້ນີ້ໄດ້. ພວກເຮົາຊ່ວຍເຫຼືອກັນສະເໝີເນາະ. ເປັນຫຍັງ always ຈຶ່ງບໍ່ມາປະໄວ້ທ້າຍປະໂຫຍກ? ເພາະວ່າ we ແປວ່າພວກເຮົາ, help ແປວ່າຊ່ວຍເນາະ, each other ແປວ່າເຊິ່ງກັນແລະກັນເນາະ, ຊ່ວຍກັນ. Always ມັນຄວນຈະມາຢູ່ທາງຫຼັງພີ້. We help each other always. ເຊິ່ງຄຳເຫຼົ່ານີ້ເຮົາເອີ້ນວ່າເປັນກຳມະວິເສດເນາະ ທີ່ມີການໃຊ້ສະເພາະເຈາະຈົງໜ້ອຍໜຶ່ງ, ເຊິ່ງມັນຈະບໍ່ຄ່ອຍມັກໄປປະໄວ້ທາງຫຼັງ, ເຖິງແມ່ນວ່າເຮົາຈະແປພາສາລາວແລ້ວ ມັນໄປຢູ່ທາງຫຼັງກໍຕາມເນາະ. ມັນຈະບໍ່ຄ່ອຍຢູ່ທາງຫຼັງເວລາທີ່ໃຊ້ເນາະ. ສະນັ້ນ ພາສາອັງກິດມັນມີບາງຢ່າງທີ່ເປັນໄປຕາມຫຼັກການ ແລະ ມັນຈະມີບາງຢ່າງທີ່ຄວນຕ້ອງຈື່ ເພາະວ່າບາງອັນມັນກໍບໍ່ຢູ່ໃນຫຼັກການເນາະ. ມັນຈະມີສິ່ງທີ່ແຕກຕ່າງອອກມາຈາກຫຼັກການ, ເຊິ່ງມັນກໍບໍ່ໄດ້ຫຼາຍດອກ, ເຮົາກໍສາມາດຈື່ມັນໄດ້ໝົດເນາະ. ຍິ່ງເຮົາເອົາໄປໃຊ້ຍິ່ງຫຼາຍເທົ່າໃດ ມັນກໍຍິ່ງເຮັດໃຫ້ເຮົາກາຍເປັນໃຊ້ມັນໂດຍທຳມະຊາດ, ໃຊ້ມັນໂດຍເຂົ້າໃຈເນາະ, ຈະເປັນແບບນັ້ນ. ສະນັ້ນຢູ່ໃນຄຳກຳມະນີ້ບໍ່ຄ່ອຍຈະມີຫຍັງຫຼາຍເນາະ, ໃຫ້ຈື່ໄວ້ວ່າຄຳກຳມະໝາຍເຖິງຄຳທີ່ສະແດງອາການເຄື່ອນເໜັງຂອງຕົວປະທານເນາະ, ເຊິ່ງຕົວປະທານຈະສະແດງອາການເຄື່ອນເໜັງແມ່ນຫຍັງກໍແລ້ວແຕ່ ແລະ ຢູ່ໃນພາສາອັງກິດ ຄຳກຳມະມີພຽງການໃຊ້ດຽວເທົ່ານັ້ນ, ຄືມັນຈະຢູ່ຫຼັງຂອງ subject ເນາະ, ຈະເທົ່ານັ້ນຊື່ໆ, ຈື່ໄວ້ໄດ້ເທົ່ານີ້ເນາະ. ສ່ວນຄຳກຳມະທີ່ມີ s ເນາະ ຫຼືວ່າບໍ່ມີ s ດຽວຈະອະທິບາຍອີກບາດໜຶ່ງເນາະ. ແລະ ບັດນີ້ເນາະ ຢູ່ໃນບົດນີ້ກໍຈະມີແບບຝຶກຫັດໃຫ້ເນາະ. ຢ່າລືມເນາະວ່າການຮຽນທຸກຢ່າງເນາະ ເວລາທີ່ເຮົາຮຽນທິດສະດີ ໝາຍຄວາມວ່າເຈົ້າຮຽນຮູ້ ເຈົ້າເຂົ້າໃຈ, ແຕ່ຖ້າວ່າເຈົ້າບໍ່ເອົາມັນໄປນຳໃຊ້ຕົວຈິງ ມັນຈະເຮັດໃຫ້ເຈົ້ານັ້ນ ໝາຍຄວາມວ່າເຮົາເຂົ້າໃຈທິດສະດີແລ້ວ ແຕ່ເຮົາບໍ່ເຂົ້າໃຈໃນການໃຊ້ຕົວຈິງ ມັນຈະຄົນລະເລື່ອງກັນເລີຍ. ເວລາອະທິບາຍໃຫ້ເຂົ້າໃຈ ແຕ່ເວລາໄປໃຊ້ເຈົ້າຈະຍິ່ງເຂົ້າໃຈ ຍ້ອນວ່າເຈົ້າໄດ້ໃຊ້ມັນເອງ. ເພາະວ່າເວລາທີ່ເຮົາລົງມືເຮັດແລ້ວ ທຸກຢ່າງທີ່ເຮົາເຮັດໄປມັນຈະເກີດມີຄຳຖາມເນາະ. ສະນັ້ນຖ້າວ່າເບິ່ງວ່າຜູ້ໃດເປັນຄົນທີ່ເວລາສອນແລ້ວຮຽນຫຼືບໍ່ຮຽນ, ເບິ່ງແຕ່ວ່າລາວມີຄຳຖາມບໍ່ເນາະ. ເພາະວ່າບໍ່ມີຜູ້ໃດດອກທີ່ຟັງບາດດຽວແລ້ວເຂົ້າໃຈເລີຍ. ເຖິງວ່າແມ່ນຈະເຂົ້າໃຈ ແຕ່ເວລາໄປເຮັດຕົວຈິງກໍຈະມີຄຳຖາມ. ຖ້າບໍ່ມີຄຳຖາມກໍສະແດງວ່າດີເນາະ ຖືວ່າເຂົ້າໃຈ 100%. ແຕ່ສຳລັບຄົນສ່ວນໃຫຍ່ແລ້ວ ເວລາທີ່ເຮົາຮຽນທິດສະດີແລ້ວ ເຮົາໄປເຮັດຕົວຈິງ ຫຼືວ່າໄປແຕ່ງປະໂຫຍກຕົວຈິງນີ້ ຄົນນັ້ນຈະມີຄຳຖາມ. ຈະມີຄຳຖາມວ່າ ຖ້າມັນເປັນແບບນັ້ນເດ ຖ້າມັນເປັນແບບນີ້ເດ ເຮົາຈະເຮັດແບບໃດ? ສິ່ງທີ່ຂ້ອຍເຫັນຢູ່ບ່ອນຫັ້ນ ມັນຄືບໍ່ຄືຢູ່ບ່ອນນີ້. ອັນນີ້ແມ່ນຄົນທີ່ຮຽນມາລະ ສຶກສາມາເນາະ, ໝາຍຄວາມວ່າເຮັດວຽກບ້ານມາລະ. ສະນັ້ນຢູ່ໃນແບບຝຶກຫັດນີ້ເນາະ ຂໍ້ທີ 1 ໃຫ້ແຕ່ລະຄົນລອງເອົາຄຳສັບນີ້ໄປເນາະ think, clever, sad, see, speak, family, talk, fast. ຄຳເຫຼົ່ານີ້ລອງໄປໄຈ້ແຍກເບິ່ງວ່າມັນເປັນຄຳປະເພດໃດ. ມັນເປັນ verb ອະ ເປັນ noun ເນາະ ຫຼືວ່າເປັນຄຳໃດກໍແລ້ວແຕ່ ລອງເອົາໄປໄຈ້ແຍກເບິ່ງ. ເພາະວ່ານີ້ຖືວ່າເປັນຕົວຢ່າງໜຶ່ງ ຫຼືວ່າເປັນແບບຝຶກຫັດໜຶ່ງທີ່ຈະປຽບທຽບໃຫ້ເຫັນຕົວຈິງວ່າ ເວລາເຮົາທ່ອງຄຳສັບມາຫຼາຍໆຄຳເນາະ ຫຼືວ່າເຮົາໄປຈົດເອົາຄຳສັບຢູ່ບ່ອນໃດມາກໍແລ້ວແຕ່ ເຮົາຮຽນແລ້ວເຮົາຕ້ອງເຂົ້າໃຈວ່າຄຳແຕ່ລະຄຳໝາຍເຖິງຫຍັງເນາະ. ອັນທີສອງມາ ເອົາຄຳສັບທີ່ແຍກໄດ້ຂ້າງເທິງນີ້ມາແຕ່ງເປັນປະໂຫຍກ. ມັນມີຢູ່ສອງ ສີ່ ຫົກ ມັນມີຢູ່ແປດຄຳເນາະ, ກໍລອງແຕ່ງໃຫ້ເປັນແປດປະໂຫຍກເບິ່ງ. ເຊັ່ນຕົວຢ່າງວ່າ think ເນາະ ແປວ່າຄິດ, clever ແປວ່າສະຫຼາດເນາະ. ແຕ່ຢູ່ໃນນີ້ຄຳກຳມະໜ້າຈະບໍ່ແມ່ນຄົບທັງແປດຄຳ, ມັນຈະມີແຕ່ພຽງແຕ່ຈັກຄຳ. ລອງໄປໄຈ້ແຍກມາເບິ່ງ, ແລ້ວເມື່ອແຍກໄດ້ແລ້ວ ລອງເອົາມາແຕ່ງເປັນປະໂຫຍກເນາະ. ສິ່ງເຫຼົ່ານີ້ແຫຼະຈະເຮັດໃຫ້ເຈົ້າເຂົ້າໃຈຫຼັກການ ຫຼືວ່າເຂົ້າໃຈໄວຍາກອນຫຼາຍຂຶ້ນ. ສະນັ້ນເມື່ອເຂົ້າໃຈແລ້ວ ມັນຈະບໍ່ມີຄຳວ່າຍາກເນາະ ຖ້າວ່າເຂົ້າໃຈແລ້ວ, ເພາະວ່າເມື່ອໃດທີ່ເຮົາລົງມືເຮັດແລ້ວ ມັນຈະບໍ່ແມ່ນເລື່ອງຍາກ. ສະນັ້ນລອງເອົາໄປເຮັດເບິ່ງເນາະ. ສະນັ້ນຢູ່ໃນຄລິບນີ້ ຂ້າພະເຈົ້າຈະຂໍຝາກໄວ້ພຽງເທົ່ານີ້ເນາະ ສຳລັບເລື່ອງຂອງຄຳກຳມະ ເຊິ່ງມັນເປັນຄຳທີ່ບໍ່ຄ່ອຍຈະມີຫຍັງຊັບຊ້ອນຫຼາຍເນາະ. ສະນັ້ນເຮົາຮຽນມາສາມຄຳແລ້ວ ກໍຄື noun, pronoun, verb ເນາະ. ໃຫ້ແຕ່ລະຄົນພະຍາຍາມຈື່ການໃຊ້ຂອງມັນໄວ້ເນາະ. ສະນັ້ນຢູ່ໃນຄລິບນີ້ ຂ້າພະເຈົ້າຂໍຈົບໄວ້ພຽງເທົ່ານີ້ເນາະ. ຂໍຂອບໃຈ.